ຄືໄດ້ຫຼາຍຖົງຫຼາຍໄຖແທ້ນີ້. ສະບາຍດີເດີພີ່ນ້ອງເດີ. ສະບາຍດີ. ພາກັນມາແຕ່ໃສ? ອ້າວ ສຽງຫຍັງ? ມາແຕ່ເຮືອນ ເຮືອນແມ່ລີຫັ້ນແຫຼະ. ເຈົ້າໄປອັນນັ້ນບໍ່ມື້ນີ້ນະ? ແມ່ນ ມາເລີຍເດ້. ມາເລີຍ. ແມ່ນ. ໄປໂຮງທານຫັ້ນໃດ? ມາແລ້ວຕອນ 2 ໂມງນີ້ແຫຼະ 2 ໂມງປາຍ ກໍເພື່ອອອກມາ. ແຕ່ຄົນຊິຫຼາຍເນາະ ຫຼາຍຢູ່ບໍ່ຄົນນະ? ຫຼາຍຢູ່ເດ້. ເບິ່ງແດ່ ເຮົານະໄປຢືນຢູ່ ໂຕຈ່ອຍໆເນາະ ໄປຢືນຢູ່ຫວ່າງເດັກນ້ອຍ ເຂົາເຈົ້າຍູ້ເຮົາ ເຈົ້າຈັບເອົາເອງ. ຕອນແລກວ່າຊິດຶງແບບຊິເກັບໃຫ້ຄົນລະອັນຫັ້ນນະ. ເດັກນ້ອຍຫຼາຍ. ຍູ້ເຮົາໄປ ເຮົາກໍ ສອບ 20,000 ກີບພີ່ນ້ອງ. ມາໄວ້ໃສ່ຜັກຢູ່ເຮືອນ ເອົາເມືອເທື່ອກ່ອນສອບດຽວ ມັນໃສ່ແລ້ວມັນກະເບິດ. ລູກລາວຕັກໃຫ້ພີ່ນ້ອງ ແລ້ວແຫຼະສອບໜຶ່ງ ແລ້ວກະມັດປາກ ແລ້ວກະຍໍຂຶ້ນລົດ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ບັນຍາກາດຕອນປະມານ 4 ໂມງແລງພີ່ນ້ອງ ຢູ່ຝັ່ງລາວນັ້ນ ປະມານ 42 43 ອົງສານີ້ແຫຼະພີ່ນ້ອງ ແຕ່ລະມື້ຊ່ວງນີ້. ສາວເລັບນ້ອຍກໍຊິໄປເອົາຝຸ່ນພີ່ນ້ອງ ອັນຊິມາເປີດຄລິບຢູ່ນີ້ແຫຼະ ທາງເຂົ້າເຕົາຖ່ານນີ້ພີ່ນ້ອງ. ນີ້ເຮືອນບ່າວຈຳມ່ຳເນາະ ນີ້ທາງເຂົ້າເຕົາຖ່ານເນາະພີ່ນ້ອງ. ເປີດຄລິບຢູ່ນີ້ແລ້ວກໍຊິຂຶ້ນໄປນີ້ກໍ ມຂ ໃໝ່ ຮອດທາງຢາງນີ້ກະແລ່ນໄປອີກ ຮອດທາງເຂົ້າເຮືອນແມ່ຈ່ອຍພຸ້ນແຫຼະພີ່ນ້ອງ ຈັ່ງຊິຮອດບ່ອນໄປເອົາຝຸ່ນ. ໄປເອົາເທື່ອກ່ອນມັນໄດ້ສອບດຽວພີ່ນ້ອງ ເອົາສອບດຽວ ແລ້ວກະເມືອໃສ່ໜອງແໜແດງ ໃສ່ຫັ້ນໃສ່ນີ້ກະເບິດໄປຊະພີ່ນ້ອງ ໃສ່ກົກໝາກຖົ່ວໝາກຫຍັງກະເບິດ. ກະມາເອົາອີກມື້ນີ້ ພໍໄດ້ໄປໄວ້ໃສ່ ບັດຊິປູກຜັກ ເຮັດນານປູກຜັກໃໝ່ພີ່ນ້ອງ ໃສ່ກົກໝາກບວບມັນປູກໄວ້ຫັ້ນແຫຼະພີ່ນ້ອງ ມັນກຳລັງເກີດ. ໄປພີ່ນ້ອງ ໄປເບິ່ງນຳກັນ ຊິພາຂີ່ລົດເລາະໄປແຕ່ພີ້ແຫຼະ. ພໍດີນ້ອງໄພກັບນ້ອງຊາຍກຳລັງມາ. ເອົ້າ ໝາໃຜນີ້ຄືຫຼາຍແທ້ ມັນຄືມີຮອດໂສ້ ເຂົາປ່ອຍໂສ້ມັນ. ມັນຂອງອັນນັ້ນຫຼາຍ ມາຜູ້ສາວ ມາພໍ້ກັນຢູ່ຫົນທາງພີ່ນ້ອງ. ຄືໄດ້ຫຼາຍຖົງຫຼາຍໄຖແທ້ນີ້. ສະບາຍດີເດີພີ່ນ້ອງເດີ. ສະບາຍດີ. ພາກັນມາແຕ່ໃສ? ອ້າວ ສຽງຫຍັງ? ມາແຕ່ເຮືອນ ເຮືອນແມ່ລີຫັ້ນແຫຼະ. ເຈົ້າໄປອັນນັ້ນບໍ່ມື້ນີ້ນະ? ແມ່ນ ມາເລີຍເດ້. ມາເລີຍ. ແມ່ນ. ໄປໂຮງທານຫັ້ນໃດ? ມາແລ້ວຕອນ 2 ໂມງນີ້ແຫຼະ 2 ໂມງປາຍ ກໍເພື່ອອອກມາ. ແຕ່ຄົນຊິຫຼາຍເນາະ ຫຼາຍຢູ່ບໍ່ຄົນນະ? ຫຼາຍຢູ່ເດ້. ເບິ່ງແດ່ ເຮົານະໄປຢືນຢູ່ ໂຕຈ່ອຍໆເນາະ ໄປຢືນຢູ່ຫວ່າງເດັກນ້ອຍ ເຂົາເຈົ້າຍູ້ເຮົາ ເຈົ້າຈັບເອົາເອງ. ຕອນແລກວ່າຊິດຶງແບບຊິເກັບໃຫ້ຄົນລະອັນຫັ້ນນະ. ເດັກນ້ອຍຫຼາຍ. ຍູ້ເຮົາໄປ ເຮົາກໍຍູ້ໄປ ແລ້ວກໍແບບເຂົາເຈົ້າກໍຈັບເອົາເອງຫັ້ນນະ ເພາະວ່າຕອນແລກກໍແຈກກະແລັມ ແລ້ວກໍຕໍ່ມາແລ້ວກໍແຈກດີໂດ້ກັບນ້ຳຫັ້ນນະ. ກະແລັມກໍສອງຄັນລໍ້. ມື້ນີ້ມັນກໍຮ້ອນແດ່ເນາະ ພໍດີເຄື່ອງເຢັນ. ມ່ວນເດ້. ມ່ວນແລະ ບຸນໃຫຍ່ເນາະ. ບຸນບັ້ງໄຟບໍ່? ແມ່ນແຫຼະ. ແມ່ນບໍ່ ບຸນບັ້ງໄຟບ້ານເຂົາເຈົ້າບໍ່? ບຸນບັ້ງໄຟ. ເພິ່ນມາແຕ່ແຈກຂອງທານ. ບ້ານເຮົາບໍ່ໄດ້ເຄີຍມີໄດ້ມ່ວນໆ ແບບມີອັນເບິ່ງເດີ ດາວເຕັ້ນກໍມີເດັກນ້ອຍ ແລ້ວກໍແບບ 30 40 50 ຂຶ້ນໄປ. ບໍ່ແມ່ນດາວເຕັ້ນ ອັນນັ້ນເຂົາເອີ້ນຟ້ອນວັນນະຄະດີນະບໍ່? ຂອງ ກໍດາວເຕັ້ນເນາະ. ບໍ່ແມ່ນ ວັນນະຄະດີ ອະໄລເຂົາເອີ້ນ ແບບຟ້ອນສິລະປະນະ ຄົນໄທງານສິລະປະ ແບບຟ້ອນນັກຮຽນຫັ້ນນະ. ຄັນສາວລຳວົງມັນຊິເປັນຜູ້ເຂົາອັນຟ້ອນຢູ່ຮ້ານ ລຳວົງຍ້ອນຍຸກຫັ້ນເດ້. ແລ້ວກໍມີຊາວໜຸ່ມ ເພິ່ນຫຍຸ້ງ ເພິ່ນຍິງ ແຕ່ວ່າຊຸດນີ້ຄົນລະສີນະ. ແມ່ນ ຄົນລະສີ ແລ້ວກໍຄັນເປັນສາວລຳວົງເຂົາຊິຟ້ອນຢູ່ນຳງານເດ້ ນຳຮ້ານລຳວົງ. ຈັບເງິນຂຶ້ນມາ ເຮັດແນວໃດ? ຈັບເງິນຂຶ້ນມາ ຈັບເງິນຂຶ້ນມາໃສ່ຫົວນີ້ ເຮັດພວງມາໄລບໍ່? ມັນເປັນບົດຟ້ອນເຂົາເຈົ້າຕິ? ແຕ່ບໍ່ເຄີຍເຫັນນະ. ເອີຍ ມັນເປັນອັນບົດຟ້ອນ ກ່ຽວກັບ ບັດຕອນແລງກໍມ່ວນນະ ຕອນແລງກໍໄປອີກ ແຕ່ວ່າພໍດີບໍ່ມີໃຜຢູ່ນະ ແມ່ເຖົ້າກໍເລີຍບໍ່ໄດ້ໄປ. ມັນມີວົງມາລົງບໍ່? ເລື່ອງມາແລງ ມ່ວນເລີຍ. ເຂົາແມ່ບິ້ງໄປບໍ່ມື້ແລງນະ? ໄປ. ປ້າດ ເຂົາມີໄປແລ້ວເນາະ ຈັ່ງວ່າ ຄັນຜູ້ບໍ່ຄາ ຄັນບໍ່ຄາກໍໄປ ນີ້ຄາອ້າຍເທວແລ້ວກໍບໍ່ໄດ້ໄປ. ເພິ່ນເວົ້າວານນີ້ວ່າ ຊວນວານນີ້ ບໍ່ໄດ້ໄປດອກພີ່ນ້ອງ ເພາະວ່າຄາອັນອ້າຍເທວພໍ່ເພິ່ນໄປເຮັດງານເດ້. ຊິພາກັນໄປເຕົາຖ່ານບໍ່ບັດນີ້ນະ? ແມ່ນ ຄັນຊິເຮົາໄປ ໄດ້ໄປສອງຄົນນະ ຊິບໍ່ມີໃຜຢູ່ເຮືອນ. ມີໃຜຢູ່ເຮືອນໄມ່ເຖົ້າ? ໄປກໍໄປແລ້ວກາງຄືນ ເລື່ອງເນາະ ເສຍມາເລື່ອງ ເຮືອນວ່າຊິຢູ່ຜູ້ດຽວ. ບໍ່ໄດ້ໄປຊ່ຳແຫຼະເນາະ. ໄປ ຊິໄປເອົາຝຸ່ນກ່ອນ ກຳລັງເປີດຄລິບຢູ່ໄດ໋ ກີ້ນີ້ກຳລັງ ໄປເອົາຢູ່ພຸ້ນບໍ່? ແມ່ນ ເອົາຢູ່ເຮືອນເອື້ອຍເພັງ ແລ້ວກໍຊິເລາະໄປ ແລ້ວຊິມາແວ່ຫາຄັນບໍ່ຄ່ຳ. ດົນແທ້ບໍ່? ບໍ່ໄດ້ໃຫ້ເບິ່ງບໍ່ໃນໂຕນະ? ບໍ່ໄດ້ໃຫ້ເບິ່ງ. ເອົາລົດຄືບໍ່ມີສຽງຫັ້ນນະ? ອັນລົດໄຟຟ້າ. ຊິໄປເອົາຝຸ່ນ ເບິ່ງພີ່ນ້ອງ ຂອງແທ້ນີ້. ສະບາຍດີເດີພີ່ນ້ອງເດີ. ນີ້ຂາຕັ້ງກ້ອງເນາະ ໂຟກັສ. ເອົາໄປຫົດຂີ້ເລື່ອຍຊ່ອຍຈັກໜ້ອຍ. ໄອ້ຈັ່ງໃດຊິມາແວ່ ຊິເອົາປາໃຫ້ດອກ ມີປາຢູ່. ມີປາບໍ່? ມີປາບໍ່? ແລ້ວຕຶກເບັດໄດ້ບໍ່? ໄດ້ຢູ່ ຕຶກຄາວດຽວ. ແຕ່ຟ້ອງງຽບໆເລີຍເນາະ. ແຕ່ເຫິງແລ້ວນີ້ ຕັ້ງແຕ່ເຮັດຢູທູບໃໝ່ໆພຸ້ນ. ງຽບໆ ຢາງມັດນີ້ ຂາຕັ້ງກ້ອງເພິ່ນກະ ເວລາຊິໃສ່ກໍ ສະບາຍນະ. ມາໄວໆເດີ. ເອີ ຕັກພຸ້ນສອບດຽວໜຶ່ງ ເອົາເມືອຜູ້ດຽວ ວ່າສອບດຽວ ມາກັບພາມີນັ້ນ ສອງສາມສອບ ລາງເທື່ອຄູນກັນຂຶ້ນ. ມື້ນີ້ມາຜູ້ດຽວ ມາຫົດຂີ້ເລື່ອຍຊ່ອຍນະ ຫົດຜູ້ດຽວເບິດມື້ ແລ້ວກໍຍັງບໍ່ຊຸ່ມຈັກເທື່ອຢູ່. ມັນດູດລົງລຸ່ມເບິດ. ເຈົ້າຂອງບັກໃຫຍ່ເນາະ ໄປກ່ອນຊະ ໄປ. ໂດຍພີ່ນ້ອງ ນ້ອງໄພກັບນ້ອງຊາຍເຂົາໄປຫົດຖ່ານພີ່ນ້ອງ ຖ້າຫົດໃຫ້ມັນບໍ່ ຖ້າຫົດຊຸ່ມໆພຸ້ນແຫຼະພີ່ນ້ອງ ເພິ່ນຈັ່ງຈູດ ຄັນບໍ່ຊຸ່ມແລ້ວເວລາເຈາະທໍ່ຄວັນ ມັນກໍຊິໂຫຼລົງຫັ້ນນະພີ່ນ້ອງ ມັນກໍໄປຕັນຄືເກົ່າ. ຫົດຊຸ່ມໆກັບກັນບໍ່ໃຫ້ມັນລຸ. ອ້າວ ໄປພີ່ນ້ອງ ບາດນີ້ມືດໆໃນກ້ອງກໍໄດ້. ພີ່ນ້ອງ ຂີ່ລົດເລາະຍາມແລງ. ຂຶ້ນມາຮອດນີ້ກໍຮອດທາງຢາງໂລດພີ່ນ້ອງ. ກ້ອງຄືມືດແທ້ເນາະ. ຈັບມືດຽວ. ນີ້ກໍ ມຂ ໃໝ່ພີ່ນ້ອງ ມະຫາວິທະຍາໄລ ມະຫາວິທະຍາໄລເພິ່ນມາຕັ້ງໃໝ່ຢູ່ພີ້. ເຮົາກໍລ້ຽວຂວາໄປນີ້ ຖ້າຊື່ໄປພຸ້ນກໍໄດ້ຄືກັນ ແຕ່ມັນເຂົ້າບ້ານໜອງຜືພຸ້ນເລີຍພີ່ນ້ອງ ຊອດໃນເມືອງຄືກັນ. ໄປທາງນີ້ແມ່ນຊອດອອກທາງໃຫຍ່. ທາງເມືອເຮືອນນ້ອງລາຕີພີ່ນ້ອງ ຂຶ້ນເມືອທາງເຕົາຖ່ານພຸ້ນກໍໄດ້ ຊອດໃສ່ກັນ ລັດປ່າເມືອທາງນັ້ນກໍໄດ້ ແຕ່ສ່ວນຫຼາຍກໍເພິ່ນເມືອທາງນີ້ ອອກແຕ່ເຕົາຖ່ານແລ້ວ ເພິ່ນກໍຂີ່ມາທາງນີ້ແຫຼະ. ເຂົ້າເຮືອນນ້ອງລາຕີ ເຂົ້າເສັ້ນນີ້ກໍໄດ້ພີ່ນ້ອງ ເຂົ້າເສັ້ນນີ້ກໍໄດ້. ແຕ່ວ່າສ່ວນຫຼາຍເພິ່ນຊິເຂົ້າເສັ້ນນີ້ ເຂົ້າເມືອເຮືອນນ້ອງໄພກັບນ້ອງ ເຂົ້າເສັ້ນນີ້ສ່ວນຫຼາຍ ເຂົ້າເສັ້ນນີ້ແຫຼະ. ແລ້ວຊິໄປເອົາຝຸ່ນຢູ່ຂ້າງທາງເບິ່ງອີກພີ່ນ້ອງ. ໂອ້ ຂີ່ລົງໄປນຳທາງເນາະ ນີ້ກໍເຮືອນແມ່ຈ້ອຍເນາະ ເຮືອນແມ່ຈ້ອຍ ເປັນເດ້ ຂ້າງໜ້າຍາມແລ້ງແລ້ວບໍ່ມີກົກໄມ້ກົກຫຍັງ ທາງເຂົ້າເຮືອນລະ. ພໍດີເຊິ່ງກັນກັບເຮືອນແມ່ຈ້ອຍນີ້ມາພຸ້ນ. ຍາມດຳນາ ພາກັນມາດຳນາຮັບຈ້າງກໍຢູ່ນີ້ແຫຼະພີ່ນ້ອງ ເພາະວ່າມີງົວ ເຂົາງົວຫຼາຍແຖວນີ້ ເຂົາເຈົ້າລ້ຽງງົວນຳ ກ່ອນທີ່ມາດຳນາຮັບຈ້າງແຫຼະພີ່ນ້ອງ. ກ້ອງກໍຊິສັ່ນແດ່ ແລ້ວກໍມົວແດ່ເດີພີ່ນ້ອງເດີ. ມາຊົມບັນຍາກາດຂີ່ລົດມໍເຕີໄຊ. ຍ ຕອນແລງໆນີ້ ມັນສັ່ນຮ້ອນ. ເພາະວ່າທ່ຽວມາແຕ່ເຮັດງານ ນອນຈົນບໍ່ໄດ້ກາງເວັນ ຮ້ອນໂພດ ເປີດພັດລົມກໍຊ້ຳອີກ ຮ້ອນກໍຮ້ອນຫຍັງພຸ້ນແຫຼະ ຮອດແລ້ວບ່ອນເອົາຝຸ່ນຂີ້ງົວ ຮອດບ່ອນເອົາຂີ້ງົວແລ້ວພີ່ນ້ອງ ຮອດແລ້ວກະຈອດລົດໄວ້ນີ້ໃຫ້ມັນໃກ້ໆ ພີ່ນ້ອງເອີຍ. ໃຫ້ນ້ອງເອັມເພິ່ນຕັກໃຫ້ມື້ນີ້ ແຕ່ລະມື້ມາລາງເທື່ອກໍຕັກເອົາເອງພີ່ນ້ອງເອີຍ ເຮົາກໍບໍ່ໄດ້ຍາກ ຕັກເອົາເອງກໍໄດ້ ແຕ່ມື້ນີ້ໃຫ້ນ້ອງເອັມຕັກໃຫ້ ລູກລາວຕັກໃຫ້. ປ້າ ພວກຂີ້ງົວ ບາງຊ່ວງກໍບໍ່ໄດ້ມີເດ້ພີ່ນ້ອງເອີຍ ເພາະວ່າເຂົາເຈົ້າມາເອົາລົດມາເອົາຫຼາຍ ຖ້າມັນອັນນັ້ນໃໝ່ພຸ້ນແຫຼະ. ສອບ 20,000 ກີບພີ່ນ້ອງ. ມາໄວ້ໃສ່ຜັກຢູ່ເຮືອນ ເອົາເມືອເທື່ອກ່ອນສອບດຽວມັນໃສ່ແລ້ວມັນກໍເບິດ. ແມ່ຈະໄປໃສເອັມ? ຢູ່ເທິງ. ຄອກງົວ ຂີ້ງົວຫັ້ນຫຼາຍໆ ກວາດນີ້ແມ່ນເບິດແຖວນີ້. ບາງຊ່ວງເຂົາມາເອົາເທື່ອລະ 40-50 ສອບກໍມີ ຜູ້ທີ່ເຂົາເຮັດສວນເຮັດຫຍັງຫັ້ນແຫຼະພີ່ນ້ອງ ເຂົາມາຊື້ໄປໄວ້ໃສ່ຜັກເຂົາເຈົ້າ. ນີ້ນ້ອງເອັມເພິ່ນຕັກໃຫ້ມື້ນີ້ ມັນມາຖືກຊ່ວງອັນເຂົາໄປໂຮງຮຽນ ກໍຕັກເອົາເອງພີ່ນ້ອງ. ຂີ້ງົວນັ້ນງາມເນາະ. ປີນີ້ບໍ່ໄດ້ເອົາຂີ້ແກບມາໃສ່ບໍ່? ບໍ່. ປີກາຍນີ້ລາວເອົາຂີ້ແກບມາໃສ່ນຳ. ໃກ້ຊິຮອດໜ້າຝົນ ເພິ່ນຊິໄປຊື້ມາ ເມືອໄວ້ຫຼາຍໆສອບ ຈັກໜ້ອຍຮອດຍາມຝົນແລ້ວມັນປຽກພີ່ນ້ອງເອີຍ. ກ່ອນຝົນຕົກຕ້ອງໄດ້ມາເອົາກ່ອນ ຈັກຫຼາຍໆສອບ ພໍໄດ້ໄປອ້ອຍຜັກ. ພັກໂຮງຮຽນແລ້ວບໍ່ເອັມ? ພັກສົງການນະ ພັກສົງການແລ້ວ ເດັກນ້ອຍຢູ່ຝັ່ງລາວຊ່ວງນີ້ພີ່ນ້ອງ ແລ້ວສົງການພຸ້ນແຫຼະ. ຢູ່ເຮືອນເດັກນ້ອຍຊ່ຳນີ້ເພິ່ນກໍຫາລ້ຽງແບ້ລ້ຽງງົວແຫຼະພີ່ນ້ອງ. ຫາງົມປູງົມປາ ຍາມງົມປາກໍໄດ້. ເພາະສະແລມປູກນະບໍ່ໄດ້ໃສ່ປຸຍເດ້ພີ່ນ້ອງ ສ່ວນຫຼາຍເອົາແຕ່ຝຸ່ນນີ້ແຫຼະໄປໃສ່ ໃສ່ປຸຍ ພັດເຮົາກິນເອງ ແລ້ວກໍບໍ່ໄດ້ເອົາປຸຍໃສ່. ເຈົ້າ ມຶງຢູ່ໃນນີ້ ມຶງກໍເຫົ່າເນາະ. ຄວັນ. ໂດຍພີ່ນ້ອງ ລູກລາວຕັກໃຫ້ພີ່ນ້ອງ ແລ້ວແຫຼະສອບໜຶ່ງ ແລ້ວກໍມັດປາກ ສະແລມກໍຍໍຂຶ້ນລົດ ກໍມີແຕ່ຊິເມືອແຫຼະພີ່ນ້ອງ. ບັດນີ້ມາເອົາຝຸ່ນ ແລ້ວນີ້ກໍຊິໄປແວ່ເຕົາຖ່ານຫານ້ອງໄຜ່ກັບນ້ອງຊາຍກ່ອນ ບໍ່ໄດ້ໄປຫຼາຍມື້ແລ້ວພີ່ນ້ອງເອີຍ. ແວ່ເຂົ້າໄປຄຸມເຕົາຖ່ານກ່ອນ ຈັ່ງຊິອອກເມືອ. ມາເອົາຝຸ່ນສອບໜຶ່ງມື້ນີ້ ຕອນແລງໆເລີຍ ມັນຮ້ອນແຮງໂພດພີ່ນ້ອງ ກໍເລີຍບໍ່ເອົາອ້າຍເທວມານຳ ຢູ່ນຳພໍ່ເພິ່ນຢູ່ເຮືອນພຸ້ນແຫຼະ. ໄດ້ສອບໜຶ່ງ ແລ້ວກໍເມືອໄວ້ປູກຜັກ ໄວ້ໃສ່ຜັກໃນເຮືອນນະພີ່ນ້ອງ ພວກໝາກໝີ່ໝາກຫຍັງແຖວເຮືອນຫັ້ນແຫຼະ ເພາະເອົາເທື່ອລະສອບມັນກໍບໍ່ໄດ້ຫຼາຍປານໃດ ກະສອບໜຶ່ງເອົາໄປໃສ່ເທື່ອໜຶ່ງ ກໍຮຸບໃສ່ຮຸບໃສ່ ກະໄດ້ບໍ່ຫຼາຍປານໃດ ເອົາລົງແໜແດງແດ່ພີ່ນ້ອງ ແໜແດງບ່ອນລ້ຽງໄກ່ ກໍເລີຍວ່າທ່ຽວໄດ້ມາເອົາ ເທື່ອກ່ອນກໍມາເອົາກັບບ່າວພາມີສອບໜຶ່ງ. ຈັ່ງໃດກໍຊິເມືອກ່ອນພີ່ນ້ອງ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງ ທີ່ມາໃຫ້ກຳລັງໃຈ. ສຳລັບຄລິບນີ້ກໍຂໍລາໄປກ່ອນເລີຍເດີພີ່ນ້ອງເດີ ສະບາຍດີເດີພີ່ນ້ອງ.